ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຄລິບນີ້ກໍມາພໍ້ກັບບ່າວພັນອີກຄືເກົ່າເນາະພີ່ນ້ອງ. ຄລິບນີ້ກໍຖ່າຍຄລິບວິດີໂອຢູ່ໃນລົດເນາະ ກໍຄືຊິມາເວົ້າເລື່ອງປະເດັນດຣາມາຢູທູບເບີ ກຳລັງເປັນປະເດັນ ກຳລັງເປັນບັນຫາກັນກັບຊ່ອງບ່າວໂບ້ເນາະ. ຊ່ອງທີ່ມີບັນຫາກັບບ່າວໂບ້ ບ່າວພັນກໍຈະບໍ່ເວົ້າເຖິງດອກເນາະ. ກໍຝາກເປັນກຳລັງໃຈໃຫ້ບ່າວໂບ້ ແລ້ວກໍກຸ່ມເພື່ອນໆເນາະ ທີ່ຕໍ່ສູ້ຄວາມຍຸຕິທຳ ຄວາມຖືກຕ້ອງເນາະ. ກະຄົນເຮົານີ້ແຫຼະ ເງິນທອງບໍ່ເຂົ້າໃຜອອກໃຜເນາະ. ກະມີຕິກຕັອກເກີ ຫຼືວ່າຢູທູບເບີທ່ານໜຶ່ງ ໄຊຍະນາມ ເອົາຊື່ສຽງເມືອງປາກເຊ ປາກເຊ ແຂວງຈຳປາສັກນີ້ໄປໃສ່ໄຊຍະນາມເນາະ. ກະເຮັດໃຫ້ ກະມີ ເຂົາເອີ້ນອີ່ຫຍັງ ກະທຳໂຕເປັນກູຣູ ເປັນຜູ້ຮູ້ເນາະ ກ່ຽວກັບເຂົ້າໄປດູແລອີເມວຊ່ອງຢູທູບຕ່າງໆ ກ່ຽວກັບຄົນລາວເຮົາຜູ້ໃດເຮັດຊ່ອງຢູທູບທີ່ບໍ່ຄ່ອຍຮູ້ກ່ຽວກັບການກອກພາສີ ກອກຂໍ້ມູນອີ່ຫຍັງຕ່າງໆ ຫຼືແມ້ກະທັ່ງການສົ່ງພິນ ສົ່ງລະຫັດຂໍພິນອີ່ຫຍັງປະມານນີ້ ສົ່ງຂໍ້ມູນໄປຂໍລະຫັດພິນມາກອກລົງໃນຊ່ອງຢູທູບອີ່ຫຍັງປະມານນີ້. ຕິກຕັອກເກີ ຫຼືວ່າຢູທູບເບີລາຍນີ້ ເຂົາເຈົ້າກໍຈະປະກາດໂຕ ຜູ້ໃດມີບັນຫາກ່ຽວກັບຊ່ອງຢູທູບອີ່ຫຍັງປະມານນີ້ ໃຫ້ມາປຶກສາເຂົາ ຫຼືວ່າຈ້າງເຂົານັ້ນແຫຼະ ຈ້າງເຂົານັ້ນແຫຼະ. ກໍມີຫຼາຍຊ່ອງເນາະທີ່ຫຼົງເຊື່ອ ກໍມາເຮັດ ກໍມາໃຫ້ຢູທູບເບີ ຕິກຕັອກເກີລາຍນີ້ ເຂົ້າມາດູແລໃຫ້ ເອົາຈີມົງຈີເມວອີ່ຫຍັງເຂົ້າມາໃຫ້ເຂົາເບິ່ງອີ່ຫຍັງປະມານນີ້ ໃຫ້ເຂົາດູແລໃຫ້. ເພາະວ່າການທີ່ເຮົາຈະດູແລຊ່ອງຢູທູບ ເຮົາຈະເຮັດກອກຂໍ້ມູນອີ່ຫຍັງຕ່າງໆ ມັນຕ້ອງມີຈີເມວເນາະ. ບັດນີ້ເມື່ອໄດ້ຈີເມວເຂົ້າມາເປັນຈັ່ງໃດບັດນີ້ ກໍຄືຕິກຕັອກເກີ ຫຼືວ່າຢູທູບເບີລາຍນີ້ກະເງິນເນາະ ມັນບໍ່ເຂົ້າໃຜອອກໃຜເນາະພີ່ນ້ອງ. ກະພະຍາຍາມຈະສົ່ງອີ່ຫຍັງທີ່ມັນເປັນບັນຫາກ່ຽວກັບຊ່ອງຢູທູບອີ່ຫຍັງປະມານນີ້ ສົ່ງທີ່ມັນເປັນບັນຫາທີ່ມັນປະມານວ່າ ຄັນບໍ່ແກ້ໄຂ ຄັນບໍ່ເຮັດກອກຂໍ້ມູນໂນ່ນນີ້ນັ້ນ ສົ່ງເລື່ອງລາວໄປໃຫ້ຢູທູບຈັ່ງຊັ້ນຈັ່ງຊີ້ ຊ່ອງກໍຊິຖືກປິດຖືກແບນອີ່ຫຍັງປະມານນີ້. ຢູທູບເບີລາຍນີ້ ກະທີ່ຈິງແລ້ວຫັ້ນ ກໍຕາມທີ່ບ່າວພັນຕິດຕາມກັບກຸ່ມຜູ້ທີ່ເສຍຫາຍນີ້ ກໍຄືຄົນທີ່ສົ່ງລາຍງານໂນ່ນນີ້ນັ້ນ ກໍບໍ່ແມ່ນໃຜ ກໍເປັນເຈົ້າ ເປັນໂຕເຂົາເອງຫັ້ນແຫຼະ ໂຕເຂົາເອງທີ່ເຂົາຮູ້ຈີເມວແຕ່ລະຊ່ອງລະຊ່ອງ ເຂົາກໍສົ່ງໄປເພື່ອໄປລຽກເງິນກັບໝູ່ເພື່ອນກັບລູກຄ້າ ວ່າຊັ້ນຊະ ທີ່ວ່າໃຫ້ເຂົາເບິ່ງຊ່ອງຢູທູບໃຫ້ອີ່ຫຍັງປະມານນີ້ ທີ່ມັນເປັນບັນຫາໂນ່ນນີ້ນັ້ນ ກໍໄປລຽກເງິນ. ບາງຄົນນີ້ໂດນລຽກໄປ 2-3 ໝື່ນບາດກໍມີ. ບາງຄົນນີ້ກໍ ຖ້າເປັນຢູທູບເບີຢູ່ຝັ່ງລາວອີ່ຫຍັງປະມານ ກໍຈະລຽກເປັນເງິນກີບ 3 ລ້ານ 4 ລ້ານ 5 ລ້ານອີ່ຫຍັງປະມານນີ້ ກໍວ່າໄປເນາະພີ່ນ້ອງ. ກໍກຳລັງເປັນບັນຫາກັນ. ກໍບ່າວພັນກໍເຫັນຜູ້ຊາຍຄົນນີ້ນີ້ ກໍເຫັນມາເຫິງແລ້ວແຫຼະ ຢູ່ໃນສື່ສັງຄົມອອນລາຍນີ້ ເຮັດຄລິບກ່ຽວກັບປະເດັນດຣາມານີ້ແຫຼະ ເຫັນ ບ່າວພັນເຫັນ ຄືປະເດັນດຣາມານີ້ແຫຼະ ຄືບ່າວພັນເຂົ້າໄປເບິ່ງໃນຊ່ອງຂອງເດັກນ້ອຍຜູ້ຊາຍຄົນນີ້ ກໍຄືມັນເວົ້າຫຍັງມັນກໍເວົ້າໄປເລີຍ ເວົ້າໂດຍບໍ່ຄິດບໍ່ຄຳນຶງວ່າຜົນເສຍຫາຍມັນຈະຕາມມາກັບຄົນທີ່ມັນເອົາໄປນຳສະເໜີ ເອົາໄປເວົ້າອີ່ຫຍັງປະມານນີ້. ມັນເວົ້າໃຫ້ເຂົານີ້ສຳມະປີສຳມະພັນ ທັງທີ່ສິ່ງທີ່ເຂົາເຮັດ ສິ່ງທີ່ເຂົາເວົ້າລົງໄປໃນສື່ໂຊຊຽວນີ້ ມັນກໍບໍ່ໄດ້ຮ້າຍແຮງປານນັ້ນເນາະ ມັນກໍບໍ່ໄດ້ຮ້າຍແຮງປານນັ້ນ. ເຮົາເປັນຄົນລາວນຳກັນ ບ່າວພັນຍັງເຄີຍເຂົ້າໄປຕັກເຕືອນຄົນທີ່ເຂົາເວົ້າກ່ຽວກັບພີ່ນ້ອງຄົນໄທ ປະເທດໄທອີ່ຫຍັງປະມານ ບ່າວພັນກໍເຄີຍເຮັດຄລິບແບບຕັກເຕືອນ ຢ່າເວົ້າເດີ ໂນ່ນນີ້ນັ້ນ ຈັ່ງຊັ້ນຈັ່ງຊີ້. ດຽວມັນຈະມີຢູທູບເບີສາຍດຣາມາ ເຂົາດຶງຄລິບຊຸມເຈົ້າ ເອົາໄປເຮັດຄອນເທັນ ເອົາໄປສ້າງຄອນເທັນ ເອົາໄປຕີແຜ່ ເພື່ອໃຫ້ເລື່ອງມັນບານປາຍ ເລື່ອງມັນໃຫຍ່ ເພື່ອເຂົາຈະໄດ້ເງິນໄດ້ທອງກັບການສ້າງຢູທູບ ກັບອີ່ຫຍັງລາຍໄດ້ທີ່ເຂົາຕ້ອງການອີ່ຫຍັງປະມານ. ບ່າວພັນກໍເຄີຍເຮັດລົງໄປໃນຊ່ອງເນາະ. ລ່າສຸດກໍຮູ້ສຶກວ່າຈະໄປໂກງເຂົາເນາະ ໄປໂກງກຸ່ມຢູທູບເບີທີ່ໄປດູແລຊ່ອງໃຫ້ເຂົາອີ່ຫຍັງປະມານ ຮັບດູແລ ຮັບຂໍພິນໂນ່ນນີ້ນັ້ນ ຄືບ່າວພັນວ່າ. ບັດນີ້ບ່າວພັນຈະມາບອກເດີ ຜູ້ໃດເຮັດຊ່ອງຢູທູບເນາະ ຄົນລາວເຮົານີ້ແຫຼະ ເຮັດຊ່ອງຢູທູບນີ້ ການຂໍພິນ ຂໍລະຫັດພິນກັບຢູທູບນີ້ ມັນບໍ່ແມ່ນເລື່ອງຍາກເນາະ. ຕອນແລກບ່າວພັນກໍຄິດວ່າຍາກ ມັນຕ້ອງກອກເປັນພາສາອັງກິດຢ່າງດຽວເນາະ. ຄືຜູ້ໃດຂໍພິນຊິເອົາໄປລົງ ໃຫ້ເຂົາສົ່ງມາບ້ານເລກທີ່ ຄັນເປັນຢູ່ທາງຝັ່ງໄທນີ້ ບ້ານເລກທີ່ອີ່ຫຍັງພວກນີ້ ຖະໜົນຊອຍ ບ່າວພັນແນະນຳໃຫ້ກອກເປັນພາສາໄທໄດ້ເລີຍເນາະ ທັງພາສາໄທ ທັງພາສາອັງກິດໄດ້ເລີຍ ຄືມັນຈະງ່າຍຕໍ່ການນຳສົ່ງຂອງພະນັກງານຂົນສົ່ງ ພະນັກງານໄປສະນີເຂົາເຈົ້ານີ້ ມັນຈະງ່າຍ. ບ່າວພັນເຄີຍຂໍໄປເປັນພາສາອັງກິດ ແຕ່ມັນບໍ່ໄດ້ ກໍຕ້ອງຂໍເປັນພາສາໄທກັບພາສາອັງກິດ ມັນກໍໄດ້ ກໍເລີຍຢາກມາແນະນຳ ມັນຈະໄດ້ບໍ່ມີບັນຫາ ເຮົາຈະໄດ້ດູແລເອງຊ່ອງຂອງເຮົາ ມັນຈະໄດ້ບໍ່ມີຜູ້ໃດມາລຽກຮັບເງິນຮັບທອງເຮົາ. ແລ້ວລະບໍ່? ໄຟດັບເລີຍ ມັນກໍເລີຍກັອບເປັນເອກະສານ. ໂອ້ຍ ນ້ອງເຄີຍເຫັນບິນແລ້ວ ເປັນບິນ. ກໍສຳລັບຄລິບນີ້ກໍຝາກໄວ້ສ່ຳນີ້ລະພີ່ນ້ອງ ກໍຈະໄປຕໍ່ກ່ອນ ຂັບລົດ. ເອົ້າ ກໍມາຕໍ່ເນາະ ບັດນີ້ ຄລິບນີ້ກໍນີ້ເດ້ ມາຮອດໝ່ອງເຂົາເຈົ້າເບິ່ງວິວຮິມຂອງແລ້ວບັດນີ້ ຢູ່ເມືອງປາກເຊ ໝ່ອງເຂົາເຈົ້າພາມາຫຼິ້ນ ໝ່ອງເຂົາເຈົ້າຈັດກິດຈະກຳບຸນຊ່ວງເຮືອພຸ້ນແຫຼະ. ບ່າວພັນກໍມາເອົາຢາເນາະ ມາເອົາຢາໃຫ້ນ້ອງ ກໍມາຕໍ່ຄລິບທີ່ບ່າວພັນເວົ້າໄປເນາະ ກໍຄື ສຳລັບຕິກຕັອກເກີລາຍນີ້ ຫຼືວ່າຢູທູບເບີລາຍນີ້ກະເນາະ ຈິງໆແລ້ວກໍບໍ່ແມ່ນຄົນແຂວງບ່າວພັນດອກພີ່ນ້ອງ ກໍບໍ່ແມ່ນຄົນແຂວງຈຳປາສັກ ເມືອງປາກເຊອີ່ຫຍັງດອກພີ່ນ້ອງ. ຕາມທີ່ບ່າວພັນຮູ້ມາຕອນຫຼັງນີ້ກໍຄື ເຂົາເຈົ້າເປັນຄົນອີກແຂວງໜຶ່ງເນາະ ເປັນຄົນອີກແຂວງໜຶ່ງ ເປັນຄົນອີກແຂວງໜຶ່ງ ແຕ່ວ່າໄປທຳງານທຳການຢູ່ໄທ ກະຕັ້ງສາຍາ ສາຍານາມໂຕເອງ ເອົາປາກເຊ ເອົາອີ່ຫຍັງພວກນີ້ໄປໃສ່ເນາະ. ກະລ່າສຸດກະມາຢູ່ບ້ານເນາະ ກະເຫັນໄປຊື້ລົດຂີ່ເນາະ ໄປຊື້ລົດຂີ່ ກະຂັບລົດເລາະກັບເມຍເນາະ ຂັບລົດເລາະກັບເມຍ ມີອາຊີບກະໜ້າຈະເຮັດຄລິບນີ້ແຫຼະ ກັບມາຢູ່ບ້ານກະຖ່າຍຄລິບ ລົງຢູທູບ ລົງຕິກຕັອກ ອີ່ຫຍັງພວກນີ້ແຫຼະ ກະອາຊີບຂອງເຂົາ ກະອາຊີບເສີມກະໜ້າຈະດູແລຊ່ອງຢູທູບຕ່າງໆ ຜູ້ທີ່ຢາກເຮັດຢູທູບ ຢາກເຮັດຕິກຕັອກ ທີ່ບໍ່ຮູ້ກອກຂໍ້ມູນບໍ່ເປັນອີ່ຫຍັງປະມານນັ້ນ ຄືອາຊີບ ໜ້າຈະເປັນອາຊີບເສີມເນາະ. ກະເຫັນແຕ່ຂັບລົດເລາະກັບເມຍໄປກິນເຂົ້າຢູ່ຮ້ານອາຫານ ກະເຫັນ ບ່າວພັນເຫັນກະ ໂອ້ເນາະ ພີ່ນ້ອງເອີຍ ບ່າວພັນກະເຄີຍໄປໃຊ້ຊີວິດຢູ່ປະເທດໄທ 20 ກວ່າປີເນາະພີ່ນ້ອງ ຫຼືວ່າ 20 ກວ່າປີເນາະ. ກັບມາຢູ່ບ້ານ ບ່າວພັນກະບໍ່ເຄີຍລືມຄຳພືດຕົວເອງດອກພີ່ນ້ອງ ເວລາເຮົາໄປກິນເຂົ້າກິນອາຫານຢູ່ໃສ ເຮົາກະສະແດງກິລິຍາມາລະຍາດ ຄືໃຫ້ກຽດຮ້ານເຂົາເຈົ້າເນາະພີ່ນ້ອງ. ເຮົາໝັ້ນໃຈວ່າຮ້ານເຂົາເຈົ້າສະອາດໄດ້ມາດຕະຖານ ເຮົາຈຶ່ງເຂົ້າ ບໍ່ແມ່ນວ່າເຮົາເຂົ້າໄປ ແລ້ວເຮົາກໍໄປສະແດງກິລິຍາມາລະຍາດທີ່ມັນບໍ່ດີ ເຮັດຄືຮ້ານເຂົາເຈົ້າສົກກະປົກອີ່ຫຍັງປະມານນັ້ນ ເຮັດຄືຮ້ານເຂົາເຈົ້າສົກກະປົກ ບໍ່ໄດ້ມາດຕະຖານອີ່ຫຍັງປະມານນັ້ນ ໃສ່ແມສປິດປາກປິດຈະມູກ ກະເທີນວ່າຊິບໍ່ເອົາແມສອອກຈາກປາກພຸ້ນເດ້ ຍັດກ໋ວຍຕຽວເຂົ້າໄປນະພີ່ນ້ອງ ເຊັດ ໂອ້ຍ ຄັກແນ່ ບ່າວພັນເຫັນແລ້ວກໍ ປາໂທ້ ໃນທີ່ບ່າວພັນເຄີຍໄປເຮັດງານຢູ່ປະເທດໄທ ເມືອງໄທ 20 ກວ່າປີເນາະ ກໍບໍ່ເຄີຍ ຕ້ອງກັບມາຢູ່ບ້ານ ຕ້ອງມາລັດຈະລິດຂະໜາດນັ້ນແໝ. ໄດ້ແລ້ວບໍ່? ໄດ້ແລ້ວ. ໄດ້ຈັກເດືອນ? ບັດເດືອນດຽວ. ເດືອນດຽວ ດຽວເດືອນໜ້າໄດ້ມາອີກ. ມາຄູ່ເດືອນຢູ່ເນາະ ມີທາງຈັກນີ້. ໄປ ເມືອບັດນີ້ ກ່ຽວເຂົ້າຕໍ່.